ດີຕອນເຊົ້າວັນສຸກເດີ. ມື້ນີ້ມາຊື້ຂອງກັບອາເລັກເດີນີ້ເດີ. ເບິດແມ່ນບໍ່ ແມ່ນຫຍັງກໍໄດ້ ອາທິດໜຶ່ງພໍດີມາເນາະ ເທື່ອໜຶ່ງເນາະ. ອີ່ຫຍັງເຂົາເອີ້ນອີ່ຫຍັງ ກະລັດ ຕ້ອງເບິ່ງລາຄາເດ້ ມັນບໍ່ຄືເກົ່າ. ລາຄານີ້ບໍ່ແມ່ນລາຄາເກົ່າ ມີແຕ່ລາຄາໃໝ່ເລີຍ. ດຽວນີ້ພີ່ນ້ອງເອີຍ ເຄື່ອງຂອງຂຶ້ນ ບັດຂາຍຍັງຂາຍເທົ່າເກົ່າຢູ່. ຄົນມາຊື້ເຄື່ອງຫຼາຍຫຼາຍ ເຄື່ອງຢູ່ຮ້ານນີ້ຖືກວ່າຊັ້ນ ໄປເຂົາເຈົ້າມາຊື້ເອົາໄປຂາຍ. ມາຊື້ເຄື່ອງຢູ່ນີ້ເດ້ ໄປຂາຍເບິດ ປູປານາໜຽວອີກ ແພງລະແອະ. ມັນບໍ່ມີໂຕນະ ມັນແພງໂຕນີ້ນະ. ແພງກວ່າໜ້ອຍໜຶ່ງ ແພງ ແຕ່ມັນໜ່ວຍໃຫຍ່ ເຮົາກໍຜ່າເຄິ່ງເອົາ. ມັນໜ່ວຍໃຫຍ່ ແຕ່ວ່າມັນແພງກວ່າໜ້ອຍໜຶ່ງ. ໂອ້ ມັນຊິຖືກຢູ່ 75. ເອົາມາໜ່ວຍເຫຼືອງນີ້ ມັນເປັນປານນ້ຳອ້ອຍນີ້ນະ ນີ້ ໂຕເຫຼືອງນີ້ຕູ້ກິນມື້ນັ້ນປານນ້ຳອ້ອຍນີ້ວ່າ. ໄປ ຢ່າພາໄປດົນຫຼາຍໄດ໋ ມັນຊິແຂງໄດ໋. ເບິ່ງຄົນເອົາລໍ້ ເອົາລໍ້ ແຕ່ລະລໍ້ ແຕ່ລະລໍ້ນີ້ແມ່ນມາຊື້ເຄື່ອງໄປຂາຍນີ້ພີ່ນ້ອງ. ແມ່ນຫຍັງອັນນັ້ນ ຂີງ ຂີງນີ້ຈັກແມ່ນກິນໄດ້ກິນດີເນາະແອ. ຕາຍ ບໍ່ແມ່ນເນົ່າບໍ? ບໍ່ແມ່ນຊື້ໄປເນົ່າບໍ? ຄັນຊື້ໄປຫຼາຍມັນເນົ່າໄດ໋ ມັນອອກເຫັດໄດ໋. ເດ້ ຂີງ ຜັກບົ່ວ ປີກ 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 ປີກ. ເຂົາເຈົ້າກໍເຮັດວຽກຂອງເຂົາເຈົ້າ ເຮົາກໍຊື້ເຄື່ອງຂອງເຮົາ. ແມ່ນຫຍັງ 38 ດອນ ພຸ້ນຈະບອກຂີງຫັ້ນນະ ບໍ່ ດຽວວ່າອັນ 38 ອ່ານອາດຈະອ່ານໄປກົກມັນນຳ. ອ້າວ ອອກໄປແລ້ວບັດນີ້. ຫູ້ຍ ເກືອບຕາຍ ເກືອບຕາຍ ໜາວເຢັນ ລົມເຢັນ. ໂອ້ ຕາຍ ເຂົາເຈົ້າບີຊີຢູ່ນີ້ ຄັນຮອດ 10 ໂມງນີ້ຍັງຊິອັນນັ້ນນີ້ ລາງຄົນມາຕັ້ງ 5 ໂມງ 6 ໂມງ ເຂົາເຈົ້າເປີດເດ້. ເຂົາເຈົ້າເປີດຈັກໂມງແອນີ້ ຮ້ານນີ້ 8 ໂມງບໍ່ 7 ໂມງບໍ່ ຊິແມ່ນ 7 ໂມງຫັ້ນລະ. ປານີ້ກໍຂຶ້ນລາຄາ ຂຶ້ນເບິດ. ຊື້ໄປກິນໄດ້ນີ້ແມ່ນບໍ່? ໄດ້ບໍ່? ນີ້ເດ້ ມັນບໍ່ມີໂຕລາຄາ. ອັນເດຊັ້ນ 53 ດອນເດ້ ບລັອກໜຶ່ງນະ. ເອົາ ໂຕເກົ່າຫັ້ນແມ່ນ 50 ອັນ ນະ ຂາຍຜັກບົ່ວຜັກທຽມນີ້ບໍ່ແມ່ນຖືກເດ້. ໄປເບິ່ງບ່ອນເຄື່ອງຖືກກ່ອນ ໄປເບິ່ງບ່ອນເຄື່ອງຖືກກ່ອນ. 9 ດອນ 37 ຍັງວ່າເຄື່ອງຂຶ້ນລາຄາ ເຮົາລະມາຂາຍແຕ່ລາຄາເກົ່າຢູ່. ມາຊື້ຫັ້ນນະ ຂຶ້ນຕັ້ງເກືອບ ອັນຖົງລະດອນປາຍຂຶ້ນເນາະ. ຂຶ້ນເດ້ ກຸ້ງ ກຸ້ງ ອັນສະກາລອງວ່າຂຶ້ນ 4-5 ດອນ. ໂອ້ 4-5 ດອນພຸ້ນນະ ຂຶ້ນເທື່ອເກົ່ານະ. ຕາຍ ເບິ່ງແມ່ນະ ເຈົ້າ ສະກາລາດຈັ່ງຊັ້ນ ຂຶ້ນສີ່ຫ້າ ອັນກຸ້ງນີ້ເລດລະຂຶ້ນຢູ່ບໍ່ແອ? ພໍເກົ່າ ລາຄາເກົ່າຢູ່. ສົງໄສມັນມາໃໝ່ ອັນນີ້ມັນຍັງເກົ່າຢູ່ນີ້ນະເນາະ. ອັນນີ້ຂອງເກົ່າເຂົາຢູ່ນີ້ນະ ຖ້າຄັນເຂົ້າມາໃໝ່ນີ້ຂຶ້ນອີກເດ້ນີ້ ຖ້າເບິ່ງເດີ. ເຂົ້າໄປໂຮງເຢັນກ່ອນເດີພີ່ນ້ອງ ເຂົ້າໄປໂຮງເຢັນກ່ອນເດີ ເພາະວ່າອັນຢູ່ນອກດົນຫຼາຍ ມາເຂົ້າໂຮງເຢັນ. ໝູນີ້ລະວ່າບະນີ້ລອງເບິ່ງໄດ້ຊິຫວານບໍ່? ມື້ນັ້ນພາກິນແລ້ວບໍ່? ຮະ? ຫວານແລ້ວ. ມື້ນັ້ນພາກິນແລ້ວຫວາ? ຫວານແລ້ວ. ຫວານຢູ່ຫວາລະ? ຫວານ. ເຈົ້າກໍກິນຄ່ອຍຕົວະ. ບໍ່ ບັກເຫຼືອງໆຫັ້ນ ໂຕເອົາໃຫ້ກິນນັ້ນຫວານປານນ້ຳອ້ອຍ. ໂຕໜ່ວຍເຫຼືອງໆຫັ້ນ ແມ່ຕູ້ບໍ່ມັກ ບໍ່ມັກແນວນີ້ ມັກແນວໜ່ວຍຂຽວນີ້. ເອົາຈັກບອກລະເສັ້ນປ້າຍມື້ນີ້ ເຂົ້າຕູ້ເຢັນເດ້ນີ້ ເຂົ້າໃນຕູ້ເຢັນເລີຍ. ເອົາ ໜາວ ໜາວຕູ້ເອີຍ. ກໍຍັງວ່າຕູ້ນ້ຳແຂງ. ຢູ່ຫັ້ນຊົ່ວໂມງ ແປວ່າຫັນໃຈບໍ່ໄດ້ ເລືອດບໍ່ແລ່ນ ແຂງຢູ່ຄາຫັ້ນໂລດແຫຼະ. ຄັນຮອດຊົ່ວໂມງໃດ ເຂົາໃຫ້ເຂົ້າໄປແຕ່ສູງສຸດ 25 ນາທີ. ເຫັນບໍ່ ເຂົ້າໄປຫັ້ນບໍ່ຮອດ 10 ນາທີໜຶ່ງຈະອອກມາໂລດ. ໂອ້ຍ ລົດຂ້ອຍນີ້ອີກແລ້ວເນາະ ແອເອີຍ ແອັດໆໄປອີກແລ້ວເນາະ. ຫົກແລ້ວນີ້ ເອົາເຈັດບໍ? ທຳມະດາມັນຕ້ອງເຈັດບລັອກ ຍັງບໍ່ຍອມໃສ່ກັນນີ້. ໄປ ຍັງຫຍັງອີກ? ຮຽບຮ້ອຍລະ. ເຊັກເບິ່ງເດີ ລາງເທື່ອເຂົາກໍຫຼົງກໍມີເດ້ ເຊັກຄັກໆ. ເບິ່ງລົດນ້ອຍໆ ພີ່ນ້ອງ ບັກແຕງຍັກເດ້ນີ້. ຕາຍໆໆ ບັກແຕງໜ່ວຍນີ້ໜ່ວຍບັກໃຫຍ່ນີ້ນະ. ພຸ້ນ ກະຕ່າເຂົ້າເພິ່ນເອົາມາເອາະຫຼາມເດ້ ແມ່ນຫຍັງເດ້ ພຸ້ນ ອີ່ແມ່ເພິ່ນແຕ່ງໃຫ້ບໍ່ຈັກນີ້. ອັນນີ້ ຕູ້ນິດກໍເອົາເຂົ້າມາສອງກ່ອງ ບໍ່ໄດ້ເອົາຫຍັງກິນດອກ ເອົາແຕ່ກິນປາແດກຕູ້ນິດນະ. ນີ້ ເບິ່ງດູ ລົດນ້ອຍໆນີ້ ໃສ່ເຄື່ອງນີ້ ໃສ່ເຄື່ອງແໜ້ນອັດລະນີ້. ຈັກຮ້ອຍພາວບຸນີ້ມື້ນີ້ ແຕ່ວ່າຫາກບໍ່ຫຼາຍເທົ່າແລ້ວນີ້ເນາະ. ງວດນີ້ຊິປະມານ 300 ບໍ່? ສອງຄົນນີ້ກໍ 400 ພາວລະ ສອງນ້າຫຼານນີ້ 400 ລະ ອັນນີ້ 300 ຊິແມ່ນ 700 ພາວບໍ່ຈັກນີ້.